ທຸກໆທ່ານອີກເທື່ອເນາະ. ຂ້າພະເຈົ້າ ນັດທະພົນ ຈັນທະສອນເນາະ ຫຼືທຸກໆທ່ານຮູ້ໃນນາມໂຈນັດເນາະ. ມື້ນີ້ຂ້າພະເຈົ້າຈະມາແນະນຳໃນພາກສ່ວນການສະໝັກສະມາຊິກເນາະ ຂອງລະບົບເຕີມເງິນອອນລາຍຂອງພວກເຮົາເນາະ. ກ່ອນອື່ນໝົດແມ່ນເຂົ້າໄປທີ່ລິງເນາະ ທີ່ຂ້າພະເຈົ້າສົ່ງໃຫ້ເນາະ. ເຂົ້າໄປທີ່ລິງເນາະ ປຶບ ໂອເຄ ເຂົ້າໄປທີ່ລິງ ປຶບ ກົດເຂົ້າໄປລິງເລີຍ. ໂອເຄ ທຸກໆທ່ານຈະພົບກັບໜ້ານີ້ເນາະ ກໍຄືໜ້າແບບຟອມການສະໝັກເນາະ. ຂັ້ນເລີ່ມຕົ້ນກໍຄືໃສ່ຊື່ເນາະ ຊື່ນາມສະກຸນ. ຂ້າພະເຈົ້າຈະຂໍໃສ່ຊື່ເນາະ ເປັນຕົວຢ່າງໃຫ້ເບິ່ງ ໂຈນັດ ຈັນທະສອນເນາະ. ໂອເຄ ເພດເນາະ ເພດຊາຍ. ວັນເດືອນປີເກີດນີ້ ຂ້າພະເຈົ້າເອງຈະຂໍໃສ່ເປັນແບບມົວໆໄປກ່ອນເນາະ. ແຕ່ວ່າທຸກໆທ່ານຕ້ອງໃສ່ວັນເດືອນປີເກີດຂອງຕົວຕົນເອງເນາະ. ໂອເຄ ດຽວຂ້າພະເຈົ້າໃສ່ມົວໆໄປ. ໂອເຄ ນີ້ຈະເປັນເບີໂທລະສັບເນາະ ເບີໂທລະສັບ ດີແທ້ເປັນເບີໂທລະສັບຂອງທ່ານໃນໂທລະສັບເລີຍ. ດຽວຂ້າພະເຈົ້າຈະຍົກຕົວຢ່າງເນາະ ເປັນເບີຕັ້ງໂຕະກໍໄດ້ 304510455. ໂອເຄ ລະຫັດນີ້ຂ້າພະເຈົ້າຈະໃສ່ ດີແທ້ແມ່ນໃຫ້ໃສ່ໂຕທຳອິດ ອັກສອນໃຫຍ່ທຳອິດແມ່ນໃຫ້ໃສ່ໂຕພິມໃຫຍ່ເນາະ ແລ້ວກະຕາມເປັນຕົວເລກທາງຫຼັງ ເພື່ອຄວາມປອດໄພຂອງທຸກໆທ່ານເນາະ. ດຽວຂ້າພະເຈົ້າໃສ່ໂຈ 1 2 3 4 ໂອເຄ ແປດໂຕເນາະ 5 6 ແປດໂຕ ສະໝັກ. ເມື່ອເຮົາໃສ່ຂໍ້ມູນສຳເລັດແລ້ວ ຈະຂຶ້ນຂຽວໆນີ້ເນາະ ກໍຄືແມ່ນຖືກຕ້ອງເນາະ. ໃຫ້ເຮົາກົດຄຳວ່າສະໝັກເລີຍ ໃຫ້ທຸກໆທ່ານກົດເຂົ້າຄຳວ່າສະໝັກເລີຍ ປຶບ. ໂອເຄເນາະ ນີ້ກໍຄືການສະໝັກສຳເລັດແລ້ວເນາະ. ເຮົາກົດໃສ່ຕົກລົງ ປຶບ ໂອເຄ. ເມື່ອເຮົາເຮັດນີ້ເນາະ ໜ້ານີ້ ໃຫ້ທຸກໆທ່ານນີ້ແຄປໄວ້ເນາະ ແຄປໜ້າຈໍໄວ້ ແຄປໄວ້ເພື່ອຫຍັງ? ກໍຄືເພື່ອເຮົາຈະໄປປ້ອນຂໍ້ມູນໃນແອັບທີ່ເຮົາໂຫຼດມາເນາະ. ປ້ອນຂໍ້ມູນໃສ່. ໂອເຄ ດຽວຂ້າພະເຈົ້າຈະຂໍແຄປໜ້າຈໍໄວ້ເນາະ ປຶບ ໂອເຄ. ເມື່ອແຄປໄວ້ໄດ້ ໃຫ້ທຸກໆທ່ານເນາະ ເກັບໄວ້ດີໆເນາະ ຮັກສາໄວ້ດີໆ ຮັກສາໄວ້ໃນໂນດບໍ ຫຼືວ່າຮັກສາໄວ້ໃນຄອມພິວເຕີ ອີ່ຫຍັງກໍແລ້ວແຕ່ ເພື່ອຄວາມປອດໄພ ແລະກະເພື່ອຄວາມບໍ່ຫຼົງບໍ່ລືມເນາະ. ອັນນີ້ກໍຈະເປັນການສະໝັກເນາະ ຄືວ່າແບບສຳບາຍເນາະ ວ່ອງໄວ ບໍ່ຫຍຸ້ງບໍ່ຍາກເນາະ ສະໝັກລະບົບຂອງພວກເຮົາ. ໂອເຄ ຫວັງວ່າທຸກໆທ່ານຈະມາເປັນທີມງານຂອງພວກເຮົາເນາະ ມາເປັນທີມງານດຽວກັນ ແລະກະສ້າງລາຍໄດ້ໄປນຳກັນ. ຂ້າພະເຈົ້າຍິນດີທີ່ຈະຊ່ວຍໃຫ້ຄຳປຶກສາທຸກໆທ່ານເນາະ. ຫວັງວ່າຈົບຄລິບນີ້ ຂ້າພະເຈົ້າກະຂອບໃຈທຸກໆທ່ານທີ່ມາເປັນທີມງານດຽວກັນກັບພວກເຮົາ ແລະກະມາສ້າງຄວາມສຳເລັດໄປນຳກັນເນາະ. ຂໍຂອບໃຈ.